ການກໍ່ສ້າງເສັ້ນທາງເບຕົງ ບ້ານຫ້ວຍຫາງໂຂງ ເມືອງໂຂງ ຍັງຕ້ອງການທຶນສືບຕໍ່. ການກໍ່ສ້າງເສັ້ນທາງເບຕົງສາຍບ້ານຫ້ວຍຫາງໂຂງ ເມືອງໂຂງ ແຂວງຈຳປາສັກ ເລີ່ມຕົ້ນກໍ່ສ້າງເສັ້ນທາງມາແຕ່ວັນທີ 11 ກໍລະກົດ 2026 ແລະ ປັດຈຸບັນສາມາດເທທາງໄດ້ແລ້ວ 186 ແມັດ. ພະອາຈານ ສຸວັນ ບຸດສີວົງສັກ ຮອງປະທານ ອພສ ເມືອງໂຂງ ແລະ ເຈົ້າອະທິການວັດບ້ານຫ້ວຍ ໃຫ້ຮູ້ວ່າ ໂຄງການມີຄວາມຍາວທັງໝົດ 1,673 ແມັດ, ມູນຄ່າກວ່າ 4 ຕື້ 99 ລ້ານກີບ. ແບ່ງການກໍ່ສ້າງອອກເປັນສອງໄລຍະ. ທຶນໃນການກໍ່ສ້າງສ່ວນໃຫຍ່ແມ່ນລະດົມທຶນຈາກພະສົງ, ປະຊາຊົນ ແລະ ຜູ້ມີຈິດສັດທາ ພາຍໃຕ້ຄຳຂວັນທີ່ວ່າ ມີທຶນເທົ່າໃດກໍເຮັດເທົ່ານັ້ນ. ເສັ້ນທາງສາຍນີ້ເປັນເສັ້ນທາງສຳຄັນເຊື່ອມຕໍ່ການສັນຈອນ, ການຂົນສົ່ງຜົນຜະລິດ, ການສຶກສາ ແລະ ການທ່ອງທ່ຽວ. ປັດຈຸບັນໂຄງການຍັງຕ້ອງການທຶນຕື່ມອີກເປັນຈຳນວນຫຼາຍ, ເພາະສະນັ້ນ ຈຶ່ງຂໍເຊີນຊວນພຸດທະສາສະນິກະຊົນ, ນັກທຸລະກິດ, ພໍ່ຄ້າຊາວຂາຍ ແລະ ຜູ້ມີຈິດສັດທາ ຮ່ວມປະກອບສ່ວນຕາມກຳລັງແຮງກຳລັງຊັບ ເພື່ອເຮັດໃຫ້ໂຄງການສຳເລັດຕາມແຜນ ອັນຈະເປັນປະໂຫຍດສູງສຸດຕໍ່ການພັດທະນາ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນໃນທ້ອງຖິ່ນອີກດ້ວຍ. ປັດຈຸບັນນີ້ອາຈານໄດ້ກໍ່ສ້າງເສັ້ນທາງສາມັກຄີຮ່ວມໃຈພະພຸດທະສາສະໜາບ້ານຫ້ວຍເມືອງໂຂງຂອງພວກເຮົາ ເປັນທຶນສົມທົບທົ່ວໄປກັບຍາດກັບໂຍມ. ຖ້າວ່າຍາດໂຍມຜູ້ໃດຢາກກິນຢາກທານ ຢາກໂມທະນາທານຮ່ວມໃນການກໍ່ສ້າງເສັ້ນທາງ ກະຂໍເຊີນຮ່ວມປັດໄຈບໍລິຈາກນຳພະອາຈານ. ເສັ້ນທາງນີ້ເປັນເສັ້ນທາງຫຼັກໆໃນການສັນຈອນໄປມາ ເຊື່ອມຈອດລະຫວ່າງເກາະດອນຕ່າງໆ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້